ວິທີຮັບໂຊກຂອງຄົນວັນພຸດ. ເຮົາມາເບິ່ງວິທີຮັບໂຊກຂອງຄົນວັນພຸດກັນເນາະມື້ນີ້. ວິທີຮັບໂຊກຂອງຄົນວັນພຸດໃນປີ 2018 ນີ້ກໍຄືເຮັດຜ້າຫວານຜ້າຂາວໄຫວ້ເຈົ້າຖິ່ນເຈົ້າຖານ ຫຼືເຮັດໄປວັດກໍໄດ້. ແຕ່ຖ້າເຮັດໄປວັດນີ້ ຈະຕ້ອງມີອາຫານຢູ່ເຈັດຢ່າງ, ຜ້າຫວານເຈັດຢ່າງ, ຜ້າຂາວເກົ້າຢ່າງ. ໃນນັ້ນ ຜ້າຫວານຈະຕ້ອງມີໝາກກ້ວຍ, ລອດຊ່ອງ, ຂະໜົມຊັ້ນ, ສາມຢ່າງນີ້ໃນຜ້າຫວານຈະຕ້ອງມີ, ບໍ່ໃຫ້ຂາດອັນໃດອັນໜຶ່ງ. ແລະໃນຜ້າຂາວກໍຈະຕ້ອງມີແຈ່ວ, ເປັນແຈ່ວໝາກເລັ່ນ, ແຈ່ວໝາກເຜັດ ຫຼືອີ່ຫຍັງກໍໄດ້ທີ່ຂໍເປັນແຈ່ວ, ແລ້ວກໍມີປົ່ນ. ສອງຢ່າງນີ້ຫ້າມຂາດເລີຍໃນຜ້າຂາວເນາະ. ແລ້ວບັດນີ້ເວລາທີ່ເຮົາເອົາໄປວັດເນາະ, ໄປຖວາຍໄປອີ່ຫຍັງແລ້ວ, ເຮົາອຸທິດ, ເຮົາກໍຈະຕ້ອງໄດ້ອຸທິດໃຫ້ ໜຶ່ງມາແມ່ນຍາດຕິພີ່ນ້ອງທີ່ລ່ວງລັບໄປແລ້ວຂອງເຮົາ, ແລ້ວກໍອຸທິດໃຫ້ເຈົ້າຖິ່ນເຈົ້າຖານ, ແລ້ວຈຶ່ງມາເປັນເຈົ້າກຳນາຍເວນ. ສາມຄົນ ສາມຜູ້ທີ່ເຮົາເວົ້າມານີ້ຕ້ອງໄດ້ອະທິຖານໃຫ້, ແລ້ວເພິ່ນຈະອຳນວຍໂຊກ ອຳນວຍພອນໃຫ້ ໃນດ້ານຂອງເຈົ້າຖິ່ນເຈົ້າຖານ ຫຼືວ່າເປັນຍາດຕິພີ່ນ້ອງທີ່ວ່າລ່ວງລັບໄປແລ້ວ ເສຍໄປແລ້ວຊີ້. ເພາະວ່າຄົນວັນພຸດໃນປີ 2018 ນີ້ ເຂົາເອີ້ນວ່າຍາດພີ່ນ້ອງ ຫຼືວ່າສິ່ງສັກສິດໃຫ້ໂຊກ. ຍາດພີ່ນ້ອງນີ້ກໍຈະເປັນຍາດພີ່ນ້ອງທີ່ເປັນກ່ຽວກັບວົງວານເຊື້ອສາຍດຽວກັນ, ຄົນໃນຕະກູນດຽວກັນ, ເປັນພໍ່ເປັນແມ່, ພໍ່ຕູ້ແມ່ຕູ້ ຫຼືພໍ່ລຸງແມ່ປ້າທີ່ເຮົາມີຄວາມຜູກພັນ ແລ້ວກະເປັນສາຍເລືອດດຽວກັນ. ເພິ່ນຜູ້ທີ່ລ່ວງລັບໄປແລ້ວ, ເຮົາເຮັດໃຫ້, ເຮົາອຸທິດໃຫ້ແລ້ວລະ ມັນຈະເຮັດໃຫ້ເພິ່ນສາມາດທີ່ຈະໃຫ້ໂຊກ, ຊ່ອຍເລື່ອງຄ້າຂາຍ, ເລື່ອງວຽກເລື່ອງງານ, ເລື່ອງການຕິດຕໍ່ສື່ສານ. ແລ້ວກະຄົນວັນພຸດນີ້ ໃນປີ 2018 ນີ້ຈະມີບັນຫາກ່ຽວກັບເລື່ອງເອກະສານສັນຍາຫຼາຍ. ຈະເປັນແບບວ່າແລ່ນເອກະສານເບາະ ຫຼືວ່າແລ່ນເລື່ອງຫັ້ນເລື່ອງນີ້ ຫຼືວ່າມີເລື່ອງ ມີຄະດີ ມີອັນນັ້ນ ກໍສາມາດເຮັດອັນນີ້ເພື່ອໃຫ້ເພິ່ນຜ່ອນໜັກໃຫ້ເປັນເບົາ ຖ້າເປັນເລື່ອງບໍ່ດີ. ຖ້າເປັນເລື່ອງດີ ເລື່ອງວຽກເລື່ອງງານ ກໍເຮັດໃຫ້ເຮົາຍື່ນເອກະສານ ເຮັດເອກະສານ ມັນກໍໄປໄດ້ລ່ອງດີ ມີຄົນຊ່ອຍ ມີຄົນຊູຕະຫຼອດ ໄປໄດ້ຕະຫຼອດ ປະມານນີ້. ແລ້ວເຮົາເຮັດແບບຊີ້ກໍຈະບໍ່ມີຄົນຂັດຄົນຂວາງ ຄົນຢື້ເອກະສານເຮົາໄວ້ບໍ່ໃຫ້ໄປ ອີ່ຫຍັງປະມານນີ້ກໍຈະບໍ່ມີເນາະ. ແລ້ວກະເວລາທີ່ເຮົາເຮັດໄປແລ້ວເນາະ ເຮົາອຸທິດສ່ວນກຸສົນ ເຮົາຢາດນ້ຳຫັ້ນ ເວລາຢາດນ້ຳ ເຮົາຢາດໄປເລີຍ ບໍ່ຕ້ອງຢ້ານນ້ຳຢາດເບິດ. ເບິດກະຢ່າ ເຮົາສາມາດອະທິຖານໄປໄດ້ຕໍ່ ອະທິຖານໄປຈົນເຮົາອະທິຖານຈົນເບິດ ຈົນເບິດຜູ້ເບິດຄົນທີ່ເຮົາກ່າວຫາແລ້ວລະ ເຮົາກໍຈຶ່ງນົບມືຂຶ້ນ ແລ້ວກະເຮັດອັນອື່ນຕໍ່ໄດ້. ບໍ່ຕ້ອງຢ້ານວ່າ ອຸ້ຍ ນ້ຳຢາດເບິດແລ້ວລະ ເຮົາຊິບໍ່ໄດ້ອະທິຖານຕໍ່ລະໄດ໋ ເຮົາຕ້ອງຟ້າວອະທິຖານ. ບໍ່ແມ່ນ ເວລາທີ່ເຮົາອະທິຖານຫັ້ນ ບໍ່ຕ້ອງຢ້ານ ນ້ຳຢາດເບິດ ເຮົາອະທິຖານໄດ້ໃໝ່. ເພາະວ່າເຄີຍເຫັນ ໝໍເຄີຍເຫັນບາງຄົນເນາະ ນ້ຳຢາດໃກ້ຊິເບິດ ໂອ້ ເລັ່ງປັນ ເລັ່ງອະທິຖານວ່າຊັ້ນ ເອົາແທ້ເອົາວ່າ. ເວລາເຮົາເລັ່ງແບບຊັ້ນ ຜູ້ທີ່ເຮົາອະທິຖານໃຫ້ຈະໄດ້ບໍ່ເຕັມຮ້ອຍ ໄດ້ບໍ່ເຕັມຮ້ອຍແລ້ວ ລະບັດນີ້ເພິ່ນກໍຈະບໍ່ສາມາດທີ່ຈະແບບວ່າໃຫ້ໂຊກໃຫ້ພອນເຮົາໄດ້ເຕັມຮ້ອຍຄືກັນ. ເພາະສະນັ້ນ ວິທີຢາດນ້ຳ ຫຼື ວິທີອຸທິດສ່ວນກຸສົນນີ້ຕ້ອງຊ້າ ຕ້ອງເຍີ້ນ ຕ້ອງໃຫ້ມັນແນ່ນອນ ເອີ້ນໃຫ້ຖືກຄົນ ຄຶດໃຫ້ຖືກຄົນ. ເວລາເຮົາອະທິຖານຫາໃຜກໍຄຶດຫາຜູ້ນັ້ນ ຄຶດຫາໜ້າຜູ້ນັ້ນ. ອະທິຖານເອີ້ນເຈົ້າຖິ່ນເຈົ້າຖານ ເຮົາກໍຄຶດຫາເຮືອນເຮົາ ບ່ອນເຮົາຢູ່ ເພື່ອໃຫ້ເພິ່ນມາຮັບໄດ້. ບໍ່ແມ່ນເອີ້ນຊື່ໆ. ເວົ້າງ່າຍໆ ຄືເອີ້ນກິນເຂົ້າ ແລ້ວກໍບໍ່ເບິ່ງໜ້າ ຈັກຊິມາບໍ່ມາກໍແລ້ວແຕ່ ອັນນັ້ນບໍ່ແມ່ນ. ຖ້າເອີ້ນສິ່ງສັກສິດ ເອີ້ນດວງວິນຍານ ເອີ້ນຈິດ ເອີ້ນຜີ ເຮົາຕ້ອງຄຶດຫາເຂົາ ເພື່ອນຳທາງໃຫ້ເຂົາມາ. ມັນກໍຄ້າຍໆຄືກັນກັບທີ່ເຮົາຈູດທູບເອີ້ນດວງວິນຍານ ເອີ້ນສິ່ງສັກສິດເຂົ້າມາ ອັນດຽວກັນຄືກັນ. ເພາະສະນັ້ນລະ ເຮົາບໍ່ຕ້ອງຢ້ານເລີຍວ່ານ້ຳຢາດຊິເບິດ ຊິອີ່ຫຍັງລະ ມັນຊິບໍ່ໄປຮອດໄປເຖິງ. ເຮົາເຮັດຊ້າໆ ເລື້ອຍໆ ໃຫ້ແນ່ນອນ ໃຫ້ຊັດເຈນ ເອີ້ນຜູ້ໃດກໍໃຫ້ຄຶດຫາ ໃຫ້ອີ່ຫຍັງຫາແບບຊີ້ ເພິ່ນຈະໄດ້ຫຼາຍກວ່າ ໄດ້ດີກວ່າ ແລະເພິ່ນກະຈະ ຈະອຸທິ ຈະອວຍພອນ ຈະຊ່ອຍເຮົາໄດ້ຫຼາຍກວ່າທີ່ເຮົາແບບຟ້າວຟັງເນາະ. ອັນນັ້ນກະສຳລັບເຮົາໄປເຮັດຢູ່ວັດ. ບາດນີ້ກໍມີເຮັດຢູ່ເຮືອນຄືກັນ. ເຮົາເຮັດຢູ່ຫໍພະພູມກໍຈະມີວິທີຕ່າງກັນ. ກໍຄືຖ້າຢູ່ຫໍພະພູມ ພາຫວານຈະຕ້ອງມີໝາກໂມ ໝາກກ້ຽງ ແລ້ວກະມີນ້ຳຫວານ ຈະເປັນນ້ຳຫວານຖົ່ວດຳກໍໄດ້ ຫຼືວ່ານ້ຳຫວານສາລີກໍໄດ້. ແລ້ວກະເຄື່ອງຫວານກໍຈະມີຢູ່ເຈັດຢ່າງ, ເຄື່ອງຄາວກໍເກົ້າຢ່າງ. ແຕ່ບາງຄົນເນາະ ຈະຖືວ່າ ໂອ້ຍ ໝາກກ້ຽງ ເປັນຫຍັງຕ້ອງເອົາໝາກກ້ຽງມາໄວ້? ໝາກກ້ຽງນີ້ເພິ່ນຖືວ່າມັນບໍ່ດີ, ມັນກ້ຽງ, ມັນຫາຍໄປເລີຍ. ແມ່ນ, ຖ້າເຮົາຖືວ່າເປັນເລື່ອງຂໍໂຊກລາບ, ຂໍໂຊກຂໍລາບ, ຂໍເລື່ອງການເງິນ, ເຮົາກໍຈະບໍ່ໃຊ້ໝາກກ້ຽງ. ເວົ້າງ່າຍໆຄື ຖ້າຖືໃນດ້ານຂອງການເງິນ, ການໃຊ້ຈ່າຍເງິນການນັ້ນ ແມ່ນມັນກ້ຽງໄປ, ແຕ່ຖ້າເຮົາຂໍວຽກຂໍງານ, ຂໍການຄ້າຂາຍ, ມັນຈະບໍ່ແມ່ນຈັ່ງຊັ້ນ. ເຮົາຄ້າຂາຍກໍເອົາໝາກກ້ຽງໄປບູຊາ, ຄືຂາຍຈົນກ້ຽງ, ຂາຍຈົນເບິດ, ຂາຍຈົນບໍ່ມີອີ່ຫຍັງຊິຂາຍ, ແລ້ວເຂົາກໍຍັງມາຊູຊີຢາກຊື້ນຳເຮົາ. ອັນນັ້ນແມ່ນ ອັນນັ້ນຄືກັນ. ແລະ ອີກຢ່າງໜຶ່ງຄື ເດັ່ນໆເລີຍກໍຄືຄົນທີ່ມີໜີ້ມີສິນ. ຄົນທີ່ມີໜີ້ມີສິນນີ້ຄວນເຮັດເລີຍ, ແລ້ວລະໃຊ້ໝາກກ້ຽງບູຊາ, ບູຊາຫໍພະພູມ, ບູຊາອັນນັ້ນຈະໃຊ້ໝາກກ້ຽງ, ແລ້ວອະທິຖານເລີຍ, ບອກເລີຍວ່າ ຂ້າພະເຈົ້ານີ້ມີໜີ້ມີສິນເທົ່ານັ້ນເທົ່ານີ້, ຂ້າພະເຈົ້າຢາກໃຫ້ໜີ້ສິນນີ້ເບິດໄປ, ກ້ຽງໄປ, ໃຫ້ມີແຕ່ແນວດີໆເຂົ້າມາ, ອັນໃດບໍ່ດີໃຫ້ມັນເບິດ, ໃຫ້ມັນກ້ຽງ, ໃຫ້ມັນອອກໄປ, ໃຫ້ມັນເບິດ, ຈັ່ງຊີ້. ເຮົາອະທິຖານແບບຊີ້ໄດ້. ແລ້ວກະເປັນ ຖ້າສົມມຸດເຮົາເຮັດອະທິຖານແບບຄືເຮົາຊວຍ, ເຮົາບໍ່ມີອີ່ຫຍັງຊີ້, ເຮົາກໍຍັງໃຊ້ໝາກກ້ຽງໃນການອະທິຖານໄດ້. ອະທິຖານໃຫ້ມັນກ້ຽງໄປ, ອັນບໍ່ດີໃຫ້ມັນກ້ຽງ, ໃຫ້ມັນອອກໄປ, ໃຫ້ມັນກ້ຽງໄປລອຍໄປ, ບໍ່ຕ້ອງມີອີ່ຫຍັງມາແຫຼະ, ໃຫ້ມັນມີແຕ່ໂຊກເຂົ້າມາ. ບາດນີ້ນະ ເຮົາອະທິຖານແບບຊີ້. ເພາະວ່າສ່ວນຫຼາຍອາຈານໄປແນະນຳຢູ່ໃສ ເພິ່ນແນະນຳໝາກກ້ຽງ ເພິ່ນກໍຈະບອກວ່າ ເອົ້າ ເປັນຫຍັງຕ້ອງເອົາໝາກກ້ຽງ? ເພິ່ນຖືວ່າບໍ່ດີເດ້ ມັນຊິກ້ຽງ ມັນຊິເບິດ ມັນຊິກ້ຽງໄປ ເງິນຄຳກໍຊິບໍ່ມີ. ບໍ່ແມ່ນເນາະ ເຂົ້າໃຈຜິດ. ແລະ ບາງຄົນອາຈານຍັງຖາມວ່າ ເຂົ້າໃຈຜິດມາຈັກປີແລ້ວ? ເປັນຫຍັງເຈົ້າບໍ່ເຮັດອັນໃສ່ໝາກກ້ຽງ? ເຮັດໃສ່ໝາກກ້ຽງເຈົ້າເບິດໜີ້ເບິດສິນແຕ່ດົນລະ ປະມານນີ້. ແລ້ວກະອັນນັ້ນສ່ວນຂອງພາຫວານເນາະ. ບາດນີ້ສ່ວນຂອງພາຄາວ, ພາຄາວນີ້ເດັ່ນໆ ຄືຕ້ອງມີຕົ້ມໄກ່ກັບໝູ, ຕົ້ມໄກ່ກັບໝູ ສອງຢ່າງນີ້ຢ່າຂາດ ຫຼືວ່າຖືວ່າເອົາແຈ່ວກໍໄດ້ ເສີມໄປເປັນສາມຢ່າງ ຫ້າມຂາດ. ແລ້ວເຄື່ອງຄາວເຮົາຊິເອົາເຈັດຢ່າງຄືພາຫວານກໍໄດ້ ຫຼືເຮົາຊິເອົາເກົ້າຢ່າງກໍໄດ້ ແລ້ວແຕ່ເຮົາ. ແລ້ວກະທຽນສອງດອກ, ທູບເກົ້າດອກ, ເວລາເຮົາໃຊ້ໃນການອະທິຖານ ໃນການຂໍອີ່ຫຍັງຊີ້. ແລະ ໃນການຂໍເນາະ ເວລາທີ່ເຮົາຈຸດທູບອະທິຖານຫັ້ນນະ ອາຈານມັກຈະເນັ້ນຢູ່ສະເໝີວ່າ ເວລາເຮົາຂໍຫໍພະພູມ ຫຼື ບ່ອນສິ່ງສັກສິດກໍຢ່າ ຄຸເຂົ່າ ຫ້າມຢືນ ຫ້າມນັ່ງຢອງຍໍເດັດຂາດ, ຫົວເຂົ່າຕ້ອງຖືກພື້ນ ຫຼືວ່າມັນຈຳເປັນເຮົາອັນນັ້ນ ຫົວເຂົ່າຟາກໜຶ່ງໃຫ້ແຕະພື້ນຊະ ຫຼືວ່ານັ່ງພັບພຽບໄດ້ເລີຍແຮ່ງດີ. ເພາະວ່າເຮັດແບບຊັ້ນຄື ໜຶ່ງ ໝາຍເຖິງການເຄົາລົບ, ເຮົາບູຊາ ເຮົາເຄົາລົບ ເຮົາຂໍ ເຮົາຕ້ອງເຮັດໃຫ້ນອບນ້ອມ, ບໍ່ແມ່ນໄປໄຫວ້ ຢືນໄຫວ້ ບໍ່ໄດ້ ເຂົາເອີ້ນວ່າບໍ່ເຄົາລົບ ເຮົາກໍຈະບໍ່ໄດ້ຄືກັນ. ເຮົາຕ້ອງນັ່ງພັບພຽບ ນັ່ງລົງພື້ນເລີຍ ຫຼືວ່າຄຸເຂົ່າເລີຍ ຈະເປັນການດີ. ເຂົາເອີ້ນວ່າຜີຮັບ ຜີເບິ່ງ ຜີແຍງ. ແຕ່ຖ້າໄປຢືນຂໍ ນັ່ງຢອງຍໍຂໍ ນັ່ງຢອງຍໍນີ້ເດັດຂາດເລີຍເດີ. ແມ່ນໃຜທີ່ເຂົາເອີ້ນວ່າໄຫວ້ພະຂໍຫັ້ນຂໍນີ້ ຢູ່ຫໍພະພູມຂໍຫັ້ນຂໍນີ້ ເປັນຫຍັງບໍ່ໄດ້ວະ? ເພິ່ນກໍຄືວ່າບ່ອນອັນໄປເບິ່ງຢູ່ໃສກໍຄືວ່າເຈົ້າຖິ່ນເຈົ້າຖານເຂັດ ແຕ່ເປັນຫຍັງຂໍກໍຄືບໍ່ໄດ້? ຍ້ອນເຮົານັ່ງຢອງຍໍຂໍ. ເຮົາລອງພັບພຽບຄຸເຂົ່າຂໍເບິ່ງໂລດ ຈະໄດ້, ບໍ່ໄດ້ຫຼາຍກໍໄດ້ໜ້ອຍ, ເຊື່ອໂລດ, ເຊື່ອອາຈານໂລດ. ເພາະວ່າຫຍັງ? ເວລາທີ່ເຮົາຂໍ ເວລາທີ່ເຮົາຢາກໄດ້ຫຍັງ ເຮົາກໍຍັງເຮັດແບບເຂົາເອີ້ນວ່ານອບນ້ອມຫາຄົນ. ແຕ່ບັດນີ້ເປັນຜີ ເປັນສິ່ງສັກສິດ ຜູ້ທີ່ເຮົານັບຖື ເປັນຫຍັງເຮົາຈັ່ງເຮັດແບບຊັ້ນ? ເຮົາຕ້ອງເບິ່ງໃນລັກສະນະຄົນນຳ. ເພາະວ່າເວົ້າງ່າຍໆ ຄືຜີກໍເຄີຍເປັນຄົນມາກ່ອນ, ເພາະສະນັ້ນເພິ່ນກໍມີສັກສີຄືກັນ. ເພາະສະນັ້ນລະ ຫ້າມເດັດຂາດ ນັ່ງຍ້ອງຍໍ, ຢືນກະຍັງພໍໃຫ້ອະໄພໄດ້, ບາງທີຄືມັນບໍ່ໄດ້ອີ່ຫຼີຈັ່ງຊີ້ ເຮົາກະຢືນໄດ້ ບໍ່ເປັນຫຍັງ, ແຕ່ວ່າດີແທ້ກະຕ້ອງຄຸເຂົ່າ ຫຼືວ່ານັ່ງພັບພຽບລົງໄປເລີຍ. ນັ່ງຍ້ອງຍໍນີ້ຫ້າມເດັດຂາດ, ດີບໍ່ດີນີ້ຊິຂໍໂຊກຂໍໄດ້ຊວຍມາແທນ ປະມານນີ້. ອັນນີ້ແມ່ນວິທີຮັບໂຊກເສີມບາລະມີຂໍພອນຂອງຄົນວັນພຸດເນາະ. ແລະ ບັດນີ້ມີເວລາໃຫ້ໄປໄຫວ້ພະທາດຫຼວງ, ພະທາດດຳ ຈະເປັນພະທາດທີ່ເສີມໃຫ້ຄົນວັນພຸດໃນປີ 2018 ນີ້ ໃຫ້ລື່ນໄຫຼ, ໃຫ້ຊື້ໄດ້ຂາຍໝານ, ເງິນຄົນອື່ນຕິດກໍໃຫ້ເຂົາໃຊ້ໃຫ້ມັນເບິດ, ເງິນທີ່ເຮົາຕິດເຂົາ ເຮົາກໍຫາໄດ້ຈົນເບິດໜີ້ເບິດສິນ, ມີທ້ອນ ມີຫຍັງຢາກໄດ້ ໄດ້ ປະມານນີ້ເນາະ. ອັນນີ້ກໍຈົບໄປແລ້ວເນາະ ຂອງຄົນວັນພຸດ. ມີຫຍັງທີ່ຂ້ອງໃຈ ຫຼື ຢາກຖາມ ກໍສາມາດຄອມເມັນທາງລຸ່ມຄລິບຂອງອາຈານໄດ້ເນາະ, ແລ້ວກໍເຮົາກໍຈະເຂົ້າໄປຕອບໃຫ້ຢ່າງລະອຽດເລີຍ ຫຼືວ່າຢາກຮູ້ອີ່ຫຍັງເພີ່ມເຕີມອີ່ຫຍັງຊີ້ ເຮົາກໍສາມາດພິມລົງກ້ອງຄລິບໄດ້ເລີຍເນາະ. ແລ້ວກໍອີກຢ່າງໜຶ່ງຄືຝາກກົດໄລ ກົດແຊ ແລ້ວກໍກົດຕິດຕາມ ກົດ Subscribe ໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ເຮັດວິດີໂອຕໍ່ໆໄປເນາະ. ແລ້ວກໍຈົບໄປແລ້ວເນາະ ຂອງຄົນວັນພຸດ. ດຽວເຈີກັນຄລິບໜ້າ ແມ່ນຄລິບຂອງຄົນວັນພະຫັດ.